ຕັ້ງໃສ່ເລີຍເນາະ. ຕັ້ງໃສ່ເລີຍ ເຮັດໃສ່ໃຈຄົນກ່ອນພີ່ນ້ອງເອີຍ. ເອົາ ໄດ້ບໍ່? ເຮັດອັນລັອກລູກຍິງມັນເດ້. ລູກກິ້ງກໍມີຢູ່ນະ. ເອີ ໜັກເດ້ເນາະ. ເອີ ໄດ້ບໍ່? ເບິດ. ເຈັງບໍ່ຄັບ? ເດ້ນີ້ເນາະ ໄມ້ຄັບ ນີ້ ຄັກເດ້ນີ້ເນາະ. ເອີຍ ຄັນຊິເຊົາກໍເຊົາເດ້ເນາະ. ພຸ້ນ ຍະມາຍັງນີ້ເນາະ ສີ່ທາງເທີນໆຢູ່ເນາະ ຊ່າງແກ້ວ. ພະເຈົ້າກໍຍັງຕຶກເບັດຢູ່. ຍັງຕຶກເບັດຢູ່ນີ້. ເອີ ໃກ້ຊິເບິດເລີຍ. ອີກ 6 ໂມງຊິວ່າເບິດຈະ ບໍ່ຮອດເດ້ຈັກພຸ້ນ 5 ໂມງກໍເບິດແລ້ວ. ໃກ້ແລ້ວ ໃກ້ແລ້ວເນາະ. ນີ້ກໍ 3 ໂມງ ເກືອບ 4 ໂມງແລ້ວ. ແດດຈ້າໆ ຄືເກົ່າເຊັ່ນເຄີຍ. ບັນຍາກາດ 4 ໂມງ ຊິເຂົ້າ 4 ໂມງນີ້ເນາະ. ຢູ່ທີ່ບ້ານຊ່ອງເຮືອນຊານຂອງທາງນ້ອງຖ້ວຍທອງ ຕອນນີ້ທາງຊ່າງກຳລັງບຸກກຳລັງທຳຢູ່ ສາມຄົນຄໍເລາະມື້ນີ້ເນາະ. ໂອ້ຍ ນ້ອງໄຊຫຼ້າບໍ່ໄຫວແລ້ວພີ່ນ້ອງເອີຍເນາະ ສະຫຼົບແລ້ວ ນັອກແລ້ວນະ ວ່າແລ້ວກໍໄດ້. ຮຸກເຫີມກັບວຽກກັບງານຫຼາຍເກີນໄປເນາະ. ເອົາ ຈັ່ງໃດກໍຂໍໃຫ້ຢູ່ດີມີແຮງ ຢ່າໃຫ້ມີຄວາມເຈັບຄວາມເປັນໄດ໋ເນາະ ນ້ອງໆ ໜຸ່ມໆ ເອີຍເນາະ. ເອົາ ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ ຝັ່ງລາວຝັ່ງໄທ ທັງຕ່າງປະເທດເດີພີ່ນ້ອງເດີ. ແມ່ນຫຍັງເດ້ອັນນີ້ເນາະ? ຄືຕັ້ງຄຸກມຸກຢູ່ພີ່ນ້ອງເອີຍ ພາສາບ້ານເຮົາເນາະ. ຕັ້ງຈື່ຄືເນາະ ຄັກແນ່ອີ່ຫຼີເນາະ. ເບິ່ງ ຊິເອົາໄປອັນນ່າ ໄວ້ຂ້າງສະໂລມຫັ້ນພີ່ນ້ອງເອີຍເນາະ. ແມ່ນຫຍັງອັນນີ້ຊິດອກ ເຊົາໄວໆໄດ໋ຊິດອກເນາະ. ຊິເວົ້າແບບນີ້ນະພີ່ນ້ອງ ໃສ່ຕ້ອງໃສ່ຫຼ້າເນາະ ໃສ່ສະໂລມ ນ້ອງໃສ່ຫຼ້ານັ້ນກໍໄດ້ເນາະ. ເອົາ ບ່າວຄຳ ເອົາ ສະບາຍດີ ສະບາຍດີ. ໄປພຸ້ນເລີຍບໍ່? ແມ່ນ ໂທລະສັບບ່າວຊຽງນາບໍ່ໄຫວແລ້ວ ບໍ່ໄຫວແລ້ວ. ມານຳໝູ່ກໍມາຊື່ໆເນາະ ໂທລະສັບບໍ່ໄຫວຫຍັງກໍໄດ້ພີ່ນ້ອງເອີຍ. ເອົາ ມີແຕ່ຊິເອົາສີເນາະ ເພາະວ່າທາງແມ່ເພິ່ນຄຸຍກັນກັບທາງແມ່ມື້ຄືນນີ້. ສີນະ ຄຸຍກັບແມ່ເພິ່ນນະ ເປັນສີທາງນ້ອງລະສອງ ແຕ່ວ່າທາງຊ່າງ ຫຼືວ່າ ຊ່າງແກ້ວ ໂອ້ ເນາະ ເພິ່ນມີວຽກຢູ່ເນາະ. ແຕ່ວ່າຊິພໍຢູ່ບໍ່ຊ່າງແກ້ວນີ້? ແມ່ນ ມາເບິ່ງດູຫາ. ແຕ່ວ່າຈາກທີ່ຄຸຍເບິ່ງນະ ຄືຕາມບິນຄືຊິປະມານນີ້ນະເນາະ. ມີຫຍັງນະ ຖັງບໍ່? ເອີ ໄປທາງໜຶ່ງເນາະ ທາງໜຶ່ງ. ສີ່ໄດ້. ສະບາຍດີພຸ້ນນະ ສະບາຍດີ ໂດຍ ສະບາຍດີ ໂດຍ ສະບາຍດີ. ນ້ອງໄຊຫຼ້າ ເປັນສີທາງນອກທາງໃນ? ທາງໃນບໍ່? ສີແທ້ ສີແທ້ກໍສີແທ້ທາງນອກ ສີແທ້ທາງໃນ. ໂດຍ ຢ່າງລະຖັງເຈົ້າວ່າຊິພໍບໍ່? ເອີ ຕາມບິນເດ້. ທາງນອກນ້ອງພໍຢູ່ ທາງໃນ ມັນ ທາງໃນມັນຫ້ອງມີຝາຂອງຫ້ອງນອນ. ໂອ້ ແຕ່ວ່າທາງນອກ ຢ້ານມີຄວາມສ່ຽງທາງນອກເນາະ ທາງໃນເນາະ. ໂດຍ ແຕ່ວ່າອັນນີ້ບໍ່ຈິດເອົາມາ ເຮັດບໍ່ໄດ້ໄດ້ຝາຫ້ອງນ້ຳ. ບໍ່ໄດ້ບໍ່? ເອີ ບໍ່ໄດ້ໄດ້ຝາຫ້ອງນ້ຳ. ເອົາ ທາໄປສຸມມັນອັນນັ້ນກ່ອນເນາະ. ໂດຍ ທາຊ່ຳມີກ່ອນ. ໂດຍ ເພາະວ່າອັນນີ້ກໍບໍ່ໄດ້ບອກທາງແມ່ເພິ່ນຊ້ຳ ອັນນີ້ນະ. ໂດຍ ພີ່ມາໄລ່ຕົວນີ້ສອງທາງ ເວົ້າກັບທາງແມ່ເພິ່ນນະ. ໂດຍ ເອົາ ເບິ່ງບິນຄືວ່າມີອັນດຽວໜຶ່ງນະ ວ່າຊັ້ນ ກໍເລີຍຫັກໂຕນີ້ສອງອັນມາໃສ່ໂຕນີ້. ໂດຍ ມັນກໍເລີຍວ່າເອົາຢ່າງລະຖັງຊະ. ລືມເດ້ ຄຸຍກັບແມ່ເພິ່ນນະ ລືມວ່າ ຄິດວ່າໂຕທາງຮອງພື້ນນະແມ່ນ ຄິດວ່າໂຕນັ້ນ ທີ່ແທ້ບໍ່ແມ່ນເນາະ ພີ່. ໂດຍ ມັນມີສີຮອງພື້ນ ແລ້ວກໍສີແທ້ ສີນັ້ນເນາະ. ໂດຍ ສີຂອງຈິງ ກໍເລີຍວ່າ ເອົ້າ ມາກ່ອນໄດ໋ບັດນີ້. ສ່ວນສີຫຍັງເກາະ ສີຕັດມັນ ສີຕັດຍາງ ສີຕັດຍາງ. ໂດຍ ເນາະ ລອງໄລ່ໄປໄລ່ມາ ມັນຍັງ ມັນບໍ່ໄດ້ເນາະ. ກໍເລີຍວ່າ ເອົາຊ່ຳນີ້ກ່ອນ ທາງແມ່ເພິ່ນກໍບອກຢູ່ວ່າ ເອົາຊ່ຳເງິນເຮົາໄດ້ກ່ອນເດີລູກເດີ ວ່າຊັ້ນນະນະ. ແຕ່ວ່າສີນີ້ນະ ຄິດທະແມ່ງທະແມ່ງຢູ່ ຢ້ານມັນບໍ່ ເພິ່ນບອກວ່າບໍ່ມີແບບນັ້ນຫັ້ນນະ ຊ່າງແກ້ວ. ຢ້ານບໍ່ຈິດຢ້ານເດ້ເນາະ ຢ້ານເປັນຄືນີ້ເດ້. ເປັນຄືສີນີ້ ຄືສີພາຍໃນຂອງນ້ອງຈ້ອຍ. ສີພາຍໃນແບບໃດຂອງນ້ອງຈ້ອຍ? ສີຟ້າໆນີ້. ເອີ ອອກຟ້າໜ້ອຍໜຶ່ງ. ເອົ້າ ເປັນຈັ່ງໃດລະ? ມັນຢາກຄືເນາະ. ແຕ່ວ່າຈາກເບິ່ງລັກສະນະມັນນີ້ ມັນກໍງາມ ງາມອີກແບບໜຶ່ງຢູ່. ໂດຍ. ຂອງແທ້ຄືກັນເດ້ພີ່ນ້ອງເອີຍ. ຄຳວ່າສີກໍຄືນະ ເຮົາເວົ້ານະ ເຂົາເຈົ້າຕ້ອງປະສົມ. ໂດຍ. ຕ້ອງໄປປະສົມແດ່. ແມ່ນ. ຕ້ອງໄດ້ຕື່ມລາຄານຳອັນນັ້ນອີກນຳແດ່ຫັ້ນນະ. ໂດຍ. ກໍໄດ້ວ່າ ເອົ້າ ໂຕນີ້ແຫຼະ ໃກ້ໆຄຽງ ຄຳບໍ່ຄືຂອງນ້ອງດາວກໍຄືຂອງ ນ້ອງຈ້ອຍ ນ້ອງຈ້ອຍເນາະ. ປະມານນີ້ເດີພີ່ນ້ອງເດີເນາະ ຢ່າຟ້າວດົງກັນເດ້ເນາະ. ຈັ່ງວ່າກັນໄປ. ເອົ້າ ມີແຕ່ວ່າເບິ່ງໄປນີ້ແຫຼະ ແມ່ເພິ່ນເນາະ ຊົດຊ່ວຍໃນເລື່ອງສີ ເອງກໍໄດ້ວ່າຈັດໃຫ້. ເອົາ ດຽວຊິໄປຫານ້ອງສາຍຫຼ້າກ່ອນເນາະ. ໂດຍ. ເອົາເບິ່ງໄປນຳກັນພີ່ນ້ອງເອີຍ. ມາ ໄປກ່ອນເດີ ເອົາໄປແລ້ວນະ ເອົາລົດໄປກ່ອນເດີເນາະ. ໄປລົງພຸ້ນບໍ່? ເອົາລົດໄປລົງເລີຍ. ໂດຍ ໂດຍ. ຈັ່ງບໍ່ໄດ້ແບກໄປເລີຍ ລົງ ຖິ້ມລົງໃກ້ໆເລີຍ. ພີ່ນ້ອງເນາະ ແຕ່ 3 ໂມງ 4 ໂມງເລີຍກໍຍັງມີແດດແຮງ ແດດກ້າຄືເກົ່າພີ່ນ້ອງ. ປາດໂທ້ ທາງໃດ? ພຸ້ນ. ເດີ ໄດ້ກິນຫືກິນຢາບໍ່ທາງນັ້ນ? ໄຄແນ່ແລ້ວບໍ່? ລຸກນັ່ງແລ້ວບັດທີນີ້. ໂອ້ ໃກ້ຊິເບິດແລ້ວເນາະ. ສີບໍ່ອັນນີ້? ເຈົ້າ. ໂອ້ຍ ນັ່ງກ່ອນພີ່ນ້ອງເອີຍເນາະ. ອັນນີ້ກໍແມ່ນບໍ່ ບໍ່ຈິດ? ອັນນີ້ກໍແມ່ນບໍ່? ເປັນສີເອົາມາມື້ວານນີ້ເນາະ. ມັນເປັນສີຫຍັງຄືໂຕນີ້? ຮອງພື້ນ ຮອງພື້ນ ສີຮອງພື້ນເນາະ. ແປັບໜຶ່ງ ແປັບໜຶ່ງ. ສີຮອງພື້ນເນາະ. ຂໍອະນຸຍາດເດີເນາະ. ເບິ່ງກ່ອນນະ ຢູ່ໃກ້ໆກ່ອນພີ່ນ້ອງເອີຍເນາະ. ນ້ອງ ອັນນ່າ ພີ່ນ້ອງພຸ້ນເນາະ. ທີ່ເພື່ອຂຶ້ນໄປເທິງພີ້ໄດ້ເນາະ ເບິ່ງ ເອົາມາໃກ້ຄົນນີ້ແຫຼະພີ່ນ້ອງເອີຍເນາະ. ແລ້ວໄຂໂລດ ເຊົາໄຂ້ເນາະ. ແມ່ນ ເລື່ອງທີ່ເຊົາໄວເດ້ ເຊົາໄວ. ແຕ່ເນາະ. ຕັ້ງໃສ່ເລີຍເນາະ. ຕັ້ງໃສ່ເລີຍ ເຮັດໃສ່ໃຈຄົນກ່ອນພີ່ນ້ອງເອີຍ. ເອົາ ໄດ້ບໍ່? ເຮັດອັນລັອກລູກຍິງມັນເດ້. ລູກຍິງກໍມີຢູ່ນະ. ໜັກເດ້ເນາະ. ໄດ້ບໍ່? ເບິດ. ເຈັງບໍ່ຄັບ? ສະບາຍດີນ້ອງ. ສະບາຍດີ ສະບາຍດີ. ເດີນີ້ເນາະ ໃໝ່ຄັບ ມຶງແນ່ ຄັກໄດ໋ນີ້ເນາະ. ເອີຍ ຄັນຊິເຊົາກໍເຊົາໄດ້ເນາະ. ພຸ້ນ ຍະມາຍັງນີ້ເນາະ ສີຫາງເທີນໆຢູ່ເນາະ ຊ່າງແກ້ວ. ພະເຈົ້າກໍຍັງຕຶກເບັດຢູ່. ຍັງຕຶກເບັດຢູ່ນີ້. ເອີ ໃກ້ຊິເບິດເລີຍ. ອີກ 6 ໂມງຊິວ່າເບິດຈະ ບໍ່ຮອດເດືອນຈັກພຸ້ນ 5 ໂມງກໍເບິດແລ້ວ. ໃກ້ແລ້ວ ໃກ້ແລ້ວເນາະ. ນີ້ກໍ 3 ໂມງ ເຂົ້າ 4 ໂມງແລ້ວ. 5 ໂມງ 4 4 ໂມງ 5 ໂມງເບິດແລ້ວ. ຮຽບຮ້ອຍພີ່ນ້ອງເອີຍ ເອົາມາໃຫ້ແລ້ວເນາະ. ຄົນນີ້ແຫຼະບາດນີ້ ເຮັດໃສ່ກ່ອນ. ເບິດແລ້ວ ໃກ້ຊິເບິດສະລົມແລ້ວ. ໃກ້ຊິເບິດສະລົມແລ້ວເນາະ. ເຊົາໄວໆເດ້ເນາະ. ວຽກຍັງຫຼາຍຄັບເນາະ ຊ່າງແກ້ວ. ພຸ້ນ ຢູ່ທາງພຸ້ນກໍຍັງຫຼາຍຄັບ. ພີ້ອີກ ພີ່ນ້ອງເອີຍ ຕ້ອງໄດ້ວຽກອັ່ງແລ້ວບາດນີ້ກໍໄດ້ເນາະ ຄັນບໍ່ເຊົາ. ໃຄແນ່ໄດ໋ຫະ. ໂດຍ. ເປັນໄດທ້ອງເຮົາ? ໂອ້ ກໍໄປແລ້ວເນາະ. ໃຄແນ່. ທ້ອງທີ່ມັນຈຸກ ມັນສຽບເນາະ. ໄປເມື່ອກີ້ນີ້ກວດເບິ່ງບໍ່? ເພິ່ນກວດເບິ່ງບໍ່? ເພິ່ນວ່າເປັນແນວໃດ? ບໍ່ມີເຄື່ອງກວດ. ບໍ່ມີເຄື່ອງກວດ. ເດົາເອົາ. ເດົາ ເດົາເອົາ. ບໍ່ໄດ້ກວດ ມັນຕ້ອງ ທາງໃນຕ້ອງເອໂກ ເອໂກເນາະ. ຕ້ອງເອໂກເບິ່ງເນາະ. ໂດຍ ຈັ່ງຮູ້ຈັກ ອັນນີ້ເພິ່ນວ່າເຈັບ ສົງໄສເຈັບກ້າມເນື້ອ. ສົງໄສເນາະ ກໍເລີຍໃສ່ຢາໃສ່ເນາະ. ເຮົາຍົກເຄື່ອງໜັກບໍ່ຈັກ ເຮົາຍົກໜັກເລື້ອຍນະ. ໜັກແລ້ວເນາະ ຍໍປູນເທົ່າ 50 ໂລເນາະ. ໜັກ ຢູ່ ຂັດຂວາງເຮົາເບິດອີ່ຫຍັງກະ ເອົາເນາະ ເຊົາໄວໆຫັ້ນແຫຼະຊັ້ນ. ມື້ນີ້ກໍຄືວ່າຫັ້ນແຫຼະນ້ອງເອີຍເນາະ ເອົາມາແລ້ວ ເອົາມາສາມອັນເນາະ. ໄດ້ໆ ຄັນວ່າຊິເອົາຂອງໝູ່ນີ້ບໍ່ໄດ້ເນາະ ມັນແຂງແມ່ນບໍ່? ມັນແຂງ. ມັນແຂງ. ຕ້ອງເອົາໃໝ່ເລີຍເນາະ. ພໍດີລໍ້ຍູ້ຄັກພີ່ນ້ອງເອີຍເນາະ. ເອົາໄວ້ໄດ້ເນາະ ນ້ອງສີທອງ. ເມື່ອຍບໍ່? ເມື່ອຍຢູ່ເນາະ. ເອົາເລີຍ. ມາພີ່ເນາະ ຄືນັ່ງແທ້. ນັ້ນກໍໄດ້ ນັ້ນກໍໄດ້. ນ້ອງເສືອທອງກໍໄດ້ຮັບຂ່າວດີມື້ນີ້ເນາະ. ແມ່ນ. ນ້ອງຊາຍຫຼ້າກໍໄດ້ຮັບຂ່າວດີຢູ່ ແຕ່ເຈົ້າຂອງບໍ່ໃຫ້ເນາະ ສຸຂະພາບບໍ່ໃຫ້. ແຕ່ວ່າ ເອົ້າ ຊື້ມາໄວ້ກ່ອນເນາະ ໃຫ້ເພິ່ນ ເຊົາກ່ອນ. ເອີ້ນວ່າຈັ່ງໃດວະ ເອີ້ນວ່າໃຫ້ໃຈມັນຮ້ອນເນາະ. ເອີຍ ວຽກຂວາງໜ້າຢູ່ນີ້ເນາະ ຢູ່ນີ້ບໍ່ໄດ້ເດ້ ວ່າຊັ້ນເດ້ເນາະ. ໂດຍ. ວ່າແຫຼະພີ່ນ້ອງເອີຍເນາະ ຍັງຫຼາຍຢູ່ ມີແຕ່ຄັນນ້ອງເພິ່ນຮ່າງກາຍໂອເຄປຶບນີ້ ຄືສາມາດບຸກໄດ້ເລີຍເນາະ. ໂດຍ. ບໍ່ຕ້ອງຖ້າເລີຍພີ່ນ້ອງ. ຖືວ່າວຽກຊິທາສີກໍໄດ້ເນາະ. ໂດຍ. ຊິທາ ຊິກໍ່ກໍໄດ້. ແມ່ນ. ຫ້ອງນ້ຳຫ້ອງໃນກໍໄດ້. ຕົວນີ້ກໍຖືວ່າວຽກເຮົາມັນມີໃຫ້ເຮັດແລ້ວພີ່ນ້ອງເອີຍ. ແຕ່ກີ້ນັ້ນຄ່ຳຊັບແຕ່ກີ້ເນາະ ຊ່າງແກ້ວເນາະ. ບໍ່ມີແນວເຮັດໂດດ ຈັກຈັ່ງໃດ ຕະຈູດຕະເຈດ. ນີ້ກໍຖືວ່າສົມນ້ອງໆເພິ່ນລໍຄອຍຢູ່ເດ້ເນາະ. ເຮັດກໍຖືວ່າໄວເນາະ. ໂດຍ. ໄວພໍສົມຄວນ ຈວດຈາດ ຈວດຈາດ ບໍ່ເກີນ 2-3 ມື້ເນາະ. ໂດຍ. ບ້ານນ້ອງເສືອທອງ 3 ມື້. ປະມານ 3 ມື້ຊິແລ້ວແຫຼະ. ມີແຕ່ວ່າບັດນີ້ກໍມີແຕ່ໂຕໃສ່ວົງກົບ ມາມື້ອື່ນກໍເຫັນບ່ອນແນ່ເນາະ. ໂດຍ. ເຫັນບ່ອນ ຂອງນ້ອງເສືອທອງກໍມີບລັອກແກ້ວແລ້ວເນາະ ບໍ່ໄດ້ຖ້າແລ້ວ. ມີແຕ່ເທຄານເລີຍເນາະ. ມີແຕ່ເທຄານແລ້ວກໍຍາວເລີຍນະ. ຄັນວ່າບໍ່ພໍກໍໜ້າຈະເປັນປູນຂອງທາງນ້ອງເສືອທອງເນາະ. ໂດຍ. ແລ້ວກໍຂອງທາງນ້ອງຊາຍຫຼ້າ ຕົວນີ້ເປັນສີ ເອີ້ນວ່າເປັນຫຍັງ ສີຄຣີມບໍ່? ໂດຍ. ສີຄຣີມ. ອ້າຍເບິ່ງນີ້ເດີ ອ້າຍຢ້ານ ໂອ້ຍ ຂໍໂທດນ້ອງຫຼາຍໆ ຢ້ານສີເຮືອນນີ້ ຢ້ານມັນບໍ່ຕົງປົກຕາມທີ່ນ້ອງຢາກໄດ້. ໂດຍ. ບໍ່ເປັນຫຍັງ ແມ່ນ ແນວໃດກໍໄດ້. ສ່ຽງດວງ ສ່ຽງດວງ. ແຕ່ວ່າອ້າຍມາສັງເກດເບິ່ງນີ້ ບໍ່ແມ່ນຂອງນ້ອງຈ້ອຍກໍ ເພາະວ່າເພິ່ນໃຫ້ອ້າຍເບິ່ງແລ້ວ. ມັນຈະສີສະມາຍໆກັນຢູ່ ສອງຫຼັງນີ້. ບໍ່ແມ່ນຂອງນ້ອງຈ້ອຍ ກໍຂອງນ້ອງລາວເນາະ. ໂຕບໍ່ຈິດເບິ່ງ ເອົ້າ ມັນຫາຍາກເດ້. ເຂົາບອກວ່າມີແຕ່ວ່າຕ້ອງ ເຈົ້າຊິເອົາບໍ່ ວ່າຊັ້ນ. ມັນເປັນສີໄທເດ້. ແມ່ນ. ມາແຕ່ໄທ. ແຕ່ຕ້ອງປະສົມເດ້ເນາະ. ເພິ່ນວ່າປະສົມແບບໃດ ຄິດວ່າຢູ່ໃນຖັງມັນມີໂລດຫັ້ນນະ. ເພາະວ່າເພິ່ນປະສົມເອົາ ເຂົ້າປົນກັນແລ້ວກໍເຂົ້າເຄື່ອງ. ອັນນີ້ນະ ສຳເລັດຮູບເລີຍລະວະ ແມ່ນບໍ່? ສຳເລັດຮູບ. ແຕ່ວ່າໂຕປະສົມນີ້ເຮົາເກັບເຫິງບໍ່ໄດ້ແມ່ນບໍ່? ຫຼືວ່າຈັ່ງໃດທ່ານເຈົ້າ? ເຂົາປະສົມມາແລ້ວເຮົາເກັບເຫິງບໍ່ໄດ້ຢູ່ບໍ່? ໄດ້ຢູ່ເນາະ. ໄດ້ຄືກັນບໍ່? ໄດ້ຢູ່. ໃນເຮືອນກໍເຄີຍປະສົມ. ເຄີຍປະສົມຢູ່ແມ່ນບໍ່? ອັນນີ້ຈັ່ງວ່າ ແຕ່ວ່າເພີ່ມເນາະ. ຕົວນີ້ 3,000 ເນາະ. ຖັງໜຶ່ງນະ. 3,000 ຄັນວ່າເພີ່ມອີກ 4,000 ໄດ໋ ວ່າຊັ້ນ. ເຂົາປະສົມ. ເອີຍ ວຽກຄັກເນາະ. ໂອ້ຍ ເຮັດໃຫ້ບໍ່ຈິດບີບເຂົ້າ ບີບເຂົ້າ. ເອີຍ ເອົາກໍເອົາແລ້ວຊັ້ນວ່າ ເຮັດຈັ່ງໃດ? ເອົາຕາມທີ່ວ່າ ມັນກໍບໍ່ໄດ້ຂີ້ຮ້າຍຂີ້ດີປານໃດເນາະ. ໂດຍ. ຂອງທາງສີຂອງນ້ອງໆເພິ່ນກໍໄດ້ ພຽງແຕ່ວ່າມັນກໍຄ້າຍໆຄຽງກັນຫັ້ນແຫຼະ. ແລ້ວກະໂຕນີ້ໜ້າຊິເປັນ ເອີ້ນວ່າຫຍັງ ສີຂາວຄຣີມເນາະ ຂາວຄຣີມພາຍໃນເນາະ. ກໍເລີຍວ່າລອງທາເບິ່ງ ຊ່າງແກ້ວຄິດວ່າໂຕນີ້ແຫຼະ ຄຳວ່າສີບໍ່ພໍກັນເນາະ. ໂດຍ ໂຕນີ້ ໂຕໃດຂາວຄຣີມບໍ່? ເພາະວ່າມັນມີທາງດຽວ ເພາະທາງໃນມັນມີຫຼາຍຫ້ອງເນາະ. ໂດຍ ທາງນອກເຮົາບັດທາຮອບດຽວໄດ້ເລີຍ ຂ້າງນອກໄດ້ເລີຍ. ໂດຍ ທາງນັ້ນບັດຝານັ້ນຝານີ້ ຝານັ້ນຝານີ້ຢູ່. ມັນສູງ ແລ້ວກໍເປັນສີຕັດເນາະ. ເວົ້າຂໍອະນຸຍາດນຳ ສີຕັດນີ້ ສີຕັດນີ້ກໍໜ້າຊິ ທາງດ້ານເອື້ອຍເພິ່ນມີຢູ່ ສີຕັດນີ້ ສີຕັດ ແລ້ວກໍສີປະຕູ ສີປະຕູນີ້ດຽວ ສ່ວນມາກທາງເອື້ອຍເພິ່ນຊິເອົາແບບຄືຂອງນ້ອງດາວທີ່ມັນຂົວອອກນີ້ເນາະ. ໃຫ້ນະ ແຕ່ວ່າດຽວລອງເບິ່ງກ່ອນ ຄັນວ່າມີກໍຊິບໍ່ຟ້າວເອົາເນາະ. ຢ້ານມັນເປັນແນວນັ້ນ ເອົາເປັນສີເບເຢີເນາະ. ໂດຍ ສີເບເຢີນີ້ ບໍ່ຈິດຍັງຊິໄປເບິ່ງຢູ່ຕະຫຼາດເຊໂນເນາະ. ໂດຍ ແຕ່ວ່າໜ້າຈະມີຢູ່ບໍ່ຈັກ. ຢາກຄວາໄດ້ສີນີ້ ຄືຂອງນ້ອງຈ້ອຍກໍຍັງຄວາຄືກັນ. ຄ່ອຍໆອອກຢູ່ ອອກຢູ່ ອອກບໍ່ຫຼາຍ. ຖືກຄົນ ຖືກຄົນກໍຄວາ ບໍ່ຢາກໃຫ້ກົວຂີ້ຕົມເນາະ. ຖືກນ້ຳຖືກໃນບັດ ເປື່ອຍອອກຕິ ເປື່ອຍອອກ. ເອົ້າ ເພິ່ນບໍ່ວ່າ ແມ່ນຫຍັງດອກພີ່ນ້ອງເອີຍ. ເຮົາບໍ່ຢາກໃຫ້ນ້ອງໆເພິ່ນເສຍເວລາໃນເລື່ອງເຮົາທາແລ້ວທາອີກຫັ້ນນະ. ໂດຍ ເສຍເງິນອີກ. ບໍ່ຈິດເຊື່ອວ່າທາງແມ່ເພິ່ນກໍຢາກໃຫ້ແນວມັນດີໆຫັ້ນແຫຼະ ໃຫ້ກັບທາງນ້ອງໆ. ຢູ່ເຮືອນຢູ່ກໍຄວາ ຄືເພິ່ນບໍ່ໄດ້ທານີ້ ທາແລ້ວກໍອອກ ກໍອອກໝົດ. ແຕ່ວ່າເວົ້າຂໍອະນຸຍາດນຳ ຄືສີເບເຢີນີ້ມັນຊິແພງກວ່າເນາະ. ມັນຊິແພງກວ່າຕົວນີ້ເນາະ. ແຕ່ຄຸນນະພາບມັນກໍຊິດີກວ່ານີ້ຕິ. ແຕ່ຄຸນນະພາບຍອມຮັບວ່າມັນກໍໂອເຄຢູ່ເນາະ. ຂອງ 1,000 ປາຍ. 1,000 ປາຍ. ແຕ່ກໍໂຕນີ້ນີ້ມັນກໍດີຄືກັນ ແຕ່ວ່າມັນກໍ ຖ້າແບບພາຍໃນບໍ່ ຖ້າແບບພາຍໃນເນາະ ແບບບໍ່ຖືກແສງແດດ. ອອກເບິດໄດ້ເຮືອນບໍ່ຈິດກໍໄດ້ເນາະ. ສີແບບນີ້ແຫຼະ. ໂດຍ ສະເພາະເພິ່ນຄ່ອຍທາໄປ. ອັນນັ້ນກໍເຮັດສົມເຮົາບໍ່ມີເນາະ. ສີທົນໄດ້. ບໍ່ທົນແລ້ວນີ້ເນາະ. ຖືວ່າໄດ້ຄົບເບິດແລ້ວທັງສີ່ຖັງພີ່ນ້ອງເນາະ. ໃນເລື່ອງສີ ຈວດຈາດເອົາມາໃຫ້ກັບທາງນ້ອງໆເພິ່ນ. ມີແຕ່ລໍມື້ລໍວັນ ລໍຕິດຕາມເບິ່ງ. ຄັນວ່າມື້ໃດອ້າຍບໍ່ມາກະ ນ້ອງກະອັບເດດໃຫ້ກັບ FC ຜູ້ຫຼັກຜູ້ໃຫຍ່ເບິ່ງກະໄດ້ເນາະ. ໂດຍ ເວົ້າບໍ່ຊ່າງ ຢ້ານວ່າວຽກມັນຂັດກັນ ມັນຕົງ ມັນເນາະ. ທີແລກວ່າຊິບໍ່ໄດ້ເອົາມາໄດ້ ມື້ນີ້ທາງຮ້ານເພິ່ນບອກວ່າ ຄາໄປທາງອື່ນເນາະ. ໂດຍ ມື້ໃໝ່ໄດ້ບໍ່ ວ່າຊັ້ນ. ຢ້ານວ່າຄະນິງຢູ່ໄປຫັ້ນໄປນີ້ກໍໄດ້ຫັ້ນນະ. ບັດບລັອກແກ້ວນ້ອງສາຍທອງບັດຊິເທຄານແລ້ວບັດນີ້ເນາະ ກໍເລີຍຂັບລົດໄປເອົາເອງພີ່ນ້ອງເອີຍ. ເນາະ ເຊົາໄວໆເດີນ້ອງ ອັນນ່າ ໄຊລະເນາະ. ໂດຍ ເຊົາໄວໆ. ຖືກປາໄວ້ເທົ່າໃດຕິ ສິບເບັດເນາະ. ຖືກເບັດ ຖືກເບັດເນາະ. ຮຸກເຫີມວຽກງານ FC ກໍເປັນກຳລັງໃຈໃຫ້ ໃຫ້ເຊົາໄວໆ ໃຫ້ຫາຍໄວໆເນາະ. ໂດຍ ຂອບໃຈຫຼາຍໆ. ພັກຜ່ອນພຽງພໍ. ນັ້ນແຫຼະ ນ້ອງສາຍທອງກໍຄືກັນເນາະ. ໂດຍ ເມື່ອຍກໍພັກຜ່ອນນຳເນາະ. ເຮົາກໍບໍ່ໄດ້ວ່າຊິຄຸມພໍປານໃດເນາະ. ສ່ຳມື້ນີ້ເອົາສ່ຳນີ້ໄປກ່ອນ. ຂອງເຮົາມັນຄົບແລ້ວ ມັນກະບໍ່ເກີນ ເຮົາເຮັດຊຸມື້ມັນກະຊິແລ້ວຢູ່ດອກເນາະ. ໂດຍ ມັນຊິຊ້າກະຊ້າຍ້ອນເຮົາບໍ່ມີຂອງນີ້ແຫຼະ. ແຕ່ວ່ານີ້ມັນກະຫຼາຍຄົນຊ່ອຍກັນ ມັນກະຊິແລ້ວຢູ່ດອກພີ່ນ້ອງເອີຍ. ຄ່ອຍເຮັດໄປເນາະ. ໂດຍ ໄດ້ໜັກກະຊ່ອຍກັນຫາມໄດ້ເນາະ. ທັງຍໍນີ້ຕິ. ໂດຍ ຍໍປູນນຳແດ່ເນາະ 50 ໂລ. ໜັກກວ່າເຂົ້າອີກເດ້ຊະເນາະ ຍໍເບິ່ງ ໜັກເນາະ. ມັນຈົມເດ້ ໜັກແໜ້ນໜັກຈົມ ແໜ້ນໜັກຈົມ ຫົວຄິດໄປເດ້ຈະ. ເອົາ ມີແຕ່ວ່າ ຄັນວ່າເຊົາແລ້ວ ໃນຄວາມຄິດ ຢາກເລີ່ມຕົ້ນຈາກຫຍັງກ່ອນ? ຊ່າງແກ້ວ ປຶກສາບອກລູກດູ ຊ່າງແກ້ວ ຄິດວ່າຫຍັງ? ຢາກໃຫ້ລູກເຮັດຫຍັງກ່ອນ? ເຮັດຫຍັງກ່ອນກໍໄດ້. ນີ້ຈະໄປຫ້ອງນ້ຳກ່ອນ ເນາະ ຫ້ອງນ້ຳເນາະ. ເອົາຫ້ອງນ້ຳກ່ອນຊະ. ເອົາຫ້ອງນ້ຳກ່ອນ. ເອົາຫ້ອງນ້ຳກ່ອນ ເພາະວ່າມັນກໍຈຳເປັນຢູ່ໄດ໋ລະ. ໂດຍ ມັນຈຳເປັນຢູ່ຫ້ອງນ້ຳ ຈະວິກຈາກຫ້ອງນ້ຳມາກໍຂໍໃຫ້ເປັນເຮືອນຄົວເນາະ. ຫ້ອງນ້ຳເຮົາກໍໃສ່ນ້ຳບລັອກແກ້ວຄືກັນບໍ່? ສ່ແລ້ວ ໃສ່ແລ້ວ ໃສ່ ຫ້ອງ ບົກແກ້ວ ບົກແກ້ວມັນມີຫ້ອງນ້ຳເນາະ. ແລ້ວກະມັນມີຊ່ອງລົມ. ໂດຍ. ໂອ້ ຊ່ອງລົມແລ້ວກະມີບົກແກ້ວອີກເນາະ. ມັນຕ້ອງມີບົກແກ້ວນຳອີກເນາະ. ໂດຍ. ຄຳບົກແກ້ວ ຊ່າງແກ້ວຄິດເບິ່ງວ່າ ບົກແກ້ວເຮືອນຄົວກັບບົກແກ້ວຫ້ອງນ້ຳ ມັນຊິໃຊ້ຢູ່ປະມານຈັກແກັດ? 2 ແກັດນີ້ແຫຼະ. 2 ແກັດເນາະ. ໂດຍ. 2 ແກັດ ແກັດລະ 300,000 ປາຍເນາະ. ແລ້ວກະຊ່ອງລົມ ຊ່ອງລົມນີ້ເຮົາໃສ່ຫ້ອງນ້ຳບໍ່? ໃສ່ຫ້ອງນ້ຳ. ແມ່ນເດ້ເນາະ ອັບເດ້ເນາະ. ໃສ່ຫ້ອງນ້ຳເຮືອນຄົວ. ໂດຍ. ຕົວນີ້ບໍ່ພໍໄດ້ເນາະ. ເອົາໃຫ້ມັນໃຫ້ແລ້ວກ່ອນເນາະ. ແມ່ນ. ເອົາວ່າມັນຊິຍັງຫຍັງແດ່ຫັ້ນນະ ເພາະວ່າເຊື່ອວ່າທາງແມ່ເພິ່ນກໍຢາກຮູ້ນະວ່າ ນະ ໂຕທີ່ມັນຍັງບໍ່ທັນພໍນີ້ມີຫຍັງແດ່ຫຍັງແດ່ເນາະ. ມີຢູ່ ສີຕັດແດ່ ແລ້ວກະສີຕັດຂອບນີ້ນຳແດ່ເນາະ. ໂດຍ. ເນຍ ສີຂາວແຫຼະ ແລ້ວກະຈະເປັນສີເບເຢີ ສີປະຕູໂຮງຢ້ຽມນະ ແລ້ວກະຈະເປັນຊ່ອງລົມບລັອກແກ້ວເນາະ. ຕົວນີ້ຈັ່ງວ່າກັນ ສ່ວນລວດມັດນີ້ຍັງ ເຮົາບໍ່ໄດ້ເອົາມາມື້ນັ້ນເນາະ. ພໍໄດ້ຢູ່ເນາະ. ໂດຍ. ຍາກດອກລວດມັດນະ ເຮົາ ຄັນວ່າມັນບໍ່ພໍກໍຂີ່ລົດແຕັດໆໄປນີ້ກໍເຂົ້າມາໄດ້ເນາະ. ໂດຍ. ອັນນີ້ໜ້າຈະໄດ້ຢູ່. ເອົາຊັ້ນນ້ອງເອີຍ ພຸ້ນແຫຼະ ດຽວຊິໄປມອບຂອງໃຫ້ກັບນ້ອງອັນນ່າດາວອີກບັດນີ້ກ່ອນເນາະ. ໂດຍ. ຊ້ຳທ້າຍລອບນີ້ພີ່ນ້ອງເອີຍ ຊິພາໄປເອົາຂອງຢູ່ຫຼັກ 35 ເນາະ. ບໍ່ຈິດເອງກໍໄດ້ ຖ້າເດ້ ເຈົ້າກໍຖ້າຂ້ອຍ ຂ້ອຍກໍຖ້າເຈົ້າ ວ່າຊັ້ນ ຖ້າໄປຖ້າມາຈົນຄ່ຳເນາະ ແລ້ວບັດເອົາໃຫ້ໄປເອົາເອງ ໂອ້ຍເນາະ ຊັ້ນກໍເອົາ ໄປຊັ້ນນ້ອງເອີຍ ເອົາ ຂອບຄຸນ ຂອບຄຸນທາງແມ່ເພິ່ນແດ່ເດີເນາະ ຊື້ສີມາໃຫ້ເນາະ. ຈັ່ງໃດກໍຝາກຂອບອົກຂອບໃຈເດີທາງແມ່ເດີ ທີ່ຊື້ສີມາໃຫ້ລູກໃນມື້ນີ້ ກໍຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຂໍໃຫ້ແມ່ໄດ້ມີແຕ່ຄວາມສຸກຄວາມຈະເລີນ ແມ່ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ດັ່ງນັ້ນ ດັ່ງມະໂນລົດ ໂຜດຢູ່ໃນເມືອງຄົນ ບໍ່ໃຫ້ຈົນເງິນໃຊ້ ເພິ່ນຖ້າເຈັບໃຫ້ເຈົ້າຊາໄດ້ ເພິ່ນຖ້າໄຂ້ໃຫ້ເຈົ້າຊາມີ ຂໍໃຫ້ແມ່ໄດ້ມີແຕ່ສຸຂະພາບຮ່າງກາຍແຂງແຮງເດີ. ສາທຸ ສາທຸ ນ້ອງກໍຄືກັນເນາະ ເຊົາໄວໆເດີນ້ອງເດີ. ໂດຍ ຂອບໃຈຫຼາຍໆ. ໂດຍ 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 ຂອບອົກຂອບໃຈຄືກັນ. ໄປຊະເດີ ຊ່າງແກ້ວເດີ. ຢູ່ດີມີແຮງ ຢູ່ດີມີແຮງ ຄ່ອຍເຮັດຄ່ອຍທຳເດີ. ເອົາ ຢູ່ດີມີແຮງ ນ້ອງໝາຍກໍຄືກັນເນາະ. ຂໍໃຫ້ໄດ້ເທພື້ນໄວໆເດີນ້ອງໝາຍເດີເນາະ. ເຮືອນຄົວເນາະ. ເຮືອນຄຸງເຮືອນຄົວແຫຼະ ມັນບໍ່ມີຮອດບ່ອນໄວ້ເລີຍນະ ນ້ອງໝາຍກໍໄດ້. ມີບ່ອນເຮັດດັງໄຟ. ພາກັນຫາມຕຽງມາໄວ້ຢູ່ຕາລ່າງກັບພວກນີ້ກັບໃຫ້ນ້ອງໝາຍເນາະ ບໍ່ມີບ່ອນນັ່ງເນາະ. ມາ ບໍ່ກັນເລີຍ ໄດ້ກໍມານັ່ງຊີ້ເດ້ນີ້ ງອມໆແງມໆແບບນີ້ເດ້ນີ້ເນາະ. ນ້ອງນິນວ່າ ນ້ອງນິນອາບດິນຊາຍ ອາບດິນຊາຍແລ້ວບັດນີ້ ປູ້ ຄັກໆ ອັນນີ້ເນາະ ປາດໂທ້ ເຕັມໝົດເລີຍ ເຕັມຫົວເບິດເລີຍ. ພຸ້ນ ເມືອແລ້ວບ່າວວຽງ ເມືອປະຂ້ອຍແລ້ວບ່າວວຽງເອີຍ. ໂອ້ຍເນາະ ເອົາ ໂອເຄເດີ ພໍ່ແມ່ພີ່ນ້ອງ FC ທຸກໆທ່ານເນາະ ຜິດພາດປະການໃດ ກາບຂໍໂທດຂໍອະໄພຫຼາຍໆ ຂໍຂອບມຸກຂອບໃຈທັງເຖົ້າແມ່ນຳ ທີ່ໃຫ້ທັງບ່າວຈິດເອງເປັນສະພານບຸນໃຫ້ມື້ນີ້ວັນນີ້ ເຄື່ອງຂອງມື້ວານນີ້ໄລ່ຄົບເບິດແລ້ວ ດີມຸກດີໃຈຫຼາຍໆ ຢູ່ດີມີແຮງເດີແມ່ເດີເນາະ ດີໃຈຫຼາຍໆ ຂໍໃຫ້ແມ່ ແລະກະຄອບຄົວຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບທຸກປະການເນາະ ຄິດເງິນຂໍໄດ້ເງິນ ຄິດຄຳຂໍໄດ້ຄຳເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ໂອເຄເດີພີ່ນ້ອງເດີ.